ແລະ ພ້ອມດຽວກັນນີ້ ທ່ານ ຈະເລີນ ເຮຍເປົາເຮີ ຮອງປະທານສະພາແຫ່ງຊາດ, ຮອງປະທານຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ສະເໜີການປັບປຸງລັດຖະທຳມະນູນປີ 2025 ຂອງຄະນະກຳມະການລະດັບຊາດ ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ສະພາແຫ່ງຊາດຊຸດທີ 9. ສຳລັບຮ່າງລັດຖະທຳມະນູນສະບັບປັບປຸງປີ 2025 ນີ້ ປະກອບດ້ວຍ 14 ໝວດ 122 ມາດຕາ. ໃນນີ້ມີມາດຕາໃໝ່ແມ່ນ 5 ມາດຕາ, ມາດຕາປັບປຸງ 59 ມາດຕາ, ຍົກເລີກ 3 ມາດຕາ ແລະ ບໍ່ໄດ້ປັບປຸງ 58 ມາດຕາ. ທັງໝົດນີ້ຕິດຕາມໄດ້ຈາກລາຍງານ. ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດລາວ, ໃຫ້ກຽດເຂົ້າຮ່ວມມີທ່ານ ທອງລຸນ ສີສຸລິດ ປະທານປະເທດ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ພ້ອມບັນດາການນຳພັກລັດຂັ້ນສູງ ແລະ ສະມາຊິກສະພາແຫ່ງຊາດ. ລັດຖະທຳມະນູນປີ 2015 ຖືກຮັບຮອງເອົາໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 7 ແລະ ປະກາດໃຊ້ຕາມລັດຖະທຳມະນູນຂອງປະທານປະເທດ ສະບັບເລກທີ 214/ປປທ ລົງວັນທີ 15 ທັນວາ 2015 ເປັນສະບັບປັບປຸງຄັ້ງທີ 2 ແນໃສ່ບູລະນະອົງການອຳນາດລັດໃຫ້ມີຄວາມເຂັ້ມແຂງ, ມີປະສິດທິຜົນ, ມີການແບ່ງງານ, ມີການປະສານສົມທົບ ແລະ ຕິດຕາມກວດກາເຊິ່ງກັນແລະກັນ ລະຫວ່າງອົງການນິຕິບັນຍັດ, ອົງການບໍລິຫານ ແລະ ອົງການຕຸລາການ ຕາມກົນໄກການແບ່ງຂັ້ນຄຸ້ມຄອງລະຫວ່າງສູນກາງ ແລະ ທ້ອງຖິ່ນ. ລັດຖະທຳມະນູນປີ 2015 ໄດ້ກຳນົດເພີ່ມໝວດວ່າດ້ວຍສະພາປະຊາຊົນທ້ອງຖິ່ນ, ໝວດວ່າດ້ວຍການກວດສອບແຫ່ງລັດ ແລະ ໝວດວ່າດ້ວຍຄະນະກຳມະການເລືອກຕັ້ງ. ລັດຖະທຳມະນູນສະບັບນີ້ເປັນກົດໝາຍພື້ນຖານອັນສຳຄັນໃຫ້ແກ່ການປົກປັກຮັກສາປະເທດຊາດ, ຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເປັນບ່ອນອີງໃນການສ້າງ ແລະ ປັບປຸງກົດໝາຍ, ການເສີມຂະຫຍາຍ ແລະ ປະຕິບັດສິດເປັນເຈົ້າປະເທດຊາດ, ສິດ ແລະ ປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ. ນັບແຕ່ມີລັດຖະທຳມະນູນ ສປປ ລາວ ເປັນຕົ້ນມາ, ລັດຖະບານໄດ້ຕັ້ງໜ້າຜັນຂະຫຍາຍລັດຖະທຳມະນູນເປັນກົດໝາຍໄດ້ 169 ສະບັບ ແລະ ນິຕິກຳໃຕ້ກົດໝາຍເປັນຈຳນວນຫຼາຍ, ເຊິ່ງເປັນເຄື່ອງມືໃຫ້ແກ່ການຄຸ້ມຄອງລັດ, ຄຸ້ມຄອງສັງຄົມ, ສ້າງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍໃນທົ່ວສັງຄົມໃຫ້ສູງຂຶ້ນ, ຮັບປະກັນການເຊື່ອມໂຍງທາງດ້ານເສດຖະກິດກັບສາກົນ ແລະ ພາກພື້ນ, ຍົກສູງບົດບາດຂອງ ສປປ ລາວ ໃນເວທີສາກົນ. ສຳລັບເຫດຜົນ ແລະ ຄວາມຈຳເປັນໃນການປັບປຸງລັດຖະທຳມະນູນໃນຄັ້ງນີ້ ແມ່ນປັບປຸງລະບົບອຳນາດລັດໃຫ້ມີປະສິດທິພາບສູງ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ແນໃສ່ສ້າງພື້ນຖານທາງດ້ານກົດໝາຍ ກໍຄືນິຕິກຳທີ່ຈະວາງອອກໃນຕໍ່ໜ້າ ໃຫ້ຮັບປະກັນແນວທາງການເມືອງຂອງພັກ, ການຄຸ້ມຄອງບໍລິຫານລັດໃນໄລຍະໃໝ່, ປັບປຸງບາງໝວດ, ບາງມາດຕາ ເພື່ອຮັບປະກັນ ຫຼື ຮອງຮັບແນວທາງການເມືອງຂອງພັກ ແລະ ແນວທາງການຈັດຕັ້ງປະຕິບັດການຄຸ້ມຄອງບໍລິຫານລັດໄລຍະໃໝ່ ກໍຄືແນວທາງປ່ຽນແປງໃໝ່ໃນຕໍ່ໜ້າ, ໂດຍສະເພາະໃນໄລຍະສະໄໝທີ 12 ຂອງພັກ. ພາຍຫຼັງລັດຖະທຳມະນູນສະບັບປີ 2025 ຖືກຮັບຮອງປະກາດໃຊ້ ຈະມີຜົນໄດ້ຮັບດັ່ງນີ້: ໜຶ່ງ, ເປັນບ່ອນອີງໃນການເຄື່ອນໄຫວປະຕິບັດສິດ ແລະ ໜ້າທີ່ຂອງລະບົບອຳນາດແຫ່ງລັດ ກໍຄືລະບົບການເມືອງປະຊາທິປະໄຕປະຊາຊົນຂອງປະເທດເຮົາ ໃຫ້ມີປະສິດທິພາບ, ປະສິດທິຜົນ, ໂດຍສະເພາະການປັບປຸງຂັ້ນການປົກຄອງທ້ອງຖິ່ນໃຫ້ສອດຄ່ອງຕາມມະຕິ 05 ແລະ ແທດເໝາະກັບສະພາບຂະຫຍາຍຕົວທາງດ້ານເສດຖະກິດສັງຄົມໃນໄລຍະໃໝ່. ສອງ, ເປັນພື້ນຖານສຳຄັນ ແລະ ຈຳເປັນໃຫ້ແກ່ການສືບຕໍ່ສ້າງປັບປຸງກົດໝາຍ, ນິຕິກຳໃຕ້ກົດໝາຍ ໃຫ້ເປັນລະບົບຄົບຊຸດ, ສອດຄ່ອງກັບໜ້າທີ່ການເມືອງຂອງພັກໃນໄລຍະໃໝ່ ແລະ ແນໃສ່ສ້າງລັດປະຊາທິປະໄຕໃຫ້ເປັນລັດທີ່ປົກຄອງດ້ວຍກົດໝາຍສູ່ບາດກ້າວໃໝ່. ສາມ, ເປັນບ່ອນອີງທີ່ສຳຄັນໃຫ້ແກ່ການໂຄສະນາເຜີຍແຜ່, ສຶກສາອົບຮົມ ເພື່ອສ້າງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນກົດໝາຍໃນທົ່ວສັງຄົມໃຫ້ສູງຂຶ້ນ, ຮັບປະກັນການເສີມຂະຫຍາຍ ແລະ ປະຕິບັດສິດເປັນເຈົ້າປະເທດຊາດ, ສິດ ແລະ ປະຊາທິປະໄຕຂອງປະຊາຊົນບັນດາເຜົ່າ. ສີ່, ເປັນການຍົກສູງຖານະບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ໃນເວທີສາກົນ ແລະ ພາກພື້ນ. ສຳລັບຮ່າງລັດຖະທຳມະນູນສະບັບປີ 2025 ປະກອບດ້ວຍ 14 ໝວດ 122 ມາດຕາ, ໃນນີ້ມີມາດຕາໃໝ່ 5 ມາດຕາ, ສາມາດປັບປຸງ 59 ມາດຕາ, ຍົກເລີກ 3 ມາດຕາ ແລະ ບໍ່ໄດ້ປັບປຸງ 58 ມາດຕາ. ການປັບປຸງລັດຖະທຳມະນູນໃນຄັ້ງນີ້ເປັນຄັ້ງທີ 3 ໂດຍສຸມໃສ່ປະຕິບັດຕາມຄວາມຈິງໃຈຊີ້ນຳຂອງມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11. ພາຍຫຼັງຮັບຟັງການລາຍງານຮ່າງລັດຖະທຳມະນູນ, ປະທານກອງປະຊຸມກໍໄດ້ມີຄຳຖາມເຈາະຈີ້ມ ແລະ ໃຫ້ທິດຊີ້ນຳໃນການຄົ້ນຄວ້າປະກອບຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ.